ມອດ ມອດກິນ ໂອເຄ ເຂົ້າມອດ. ມອດຫຼາຍ ຄັກຫຼາຍ. ເຂົ້າຕົກນີ້ເປັນເຂົ້າມອດນະພີ່ນ້ອງນະ ມອດກິນ ມອດກິນເຂົ້າ ກໍເລີຍເອົາມາຟັດອອກເນາະ. ເປັນບໍ່ເປັນກໍໄດ້ຈຳເປັນເດ້ ເພາະວ່າພໍ່ບ້ານຈຳເປັນກໍຕ້ອງສີດ. ເບິ່ງແມງມອດນີ້ພີ່ນ້ອງ ມອດຫຼາຍ ແລ້ວກະກາກກໍຫຼາຍ. ເຂົ້ານີ້ກໍບໍ່ຄ່ອຍໄດ້ກິນ ເຂົ້ານີ້ຄືອັນນ່າ ນ້ອງສາວເອົາມາໃຫ້ແຕ່ບຸນ ແຕ່ບຸນທາດຫຼວງເນາະ ແຕ່ເດືອນ 11 ເດືອນ 12 ພຸ້ນລະ ກໍບໍ່ໄດ້ມີເວລາມາກິນວ່າຊັ້ນຊະ. ພໍ່ບ້ານກໍກິນແຕ່ເຂົ້າເຈົ້າເນາະ ເລີຍໄດ້ຟັດເຂົ້າມອດ ເອົາເຂົ້າຕົກເປັນເຂົ້າມອດນີ້ເນາະ ບໍ່ແມ່ນເຂົ້າດີ. ຟັດເອົາມອດອອກ. ແມ່ນແຕ່ກີ້ຍາມນ້ອຍ ພໍ່ບ້ານກະຕື່ນແຕ່ 3 ໂມງ ລ້າງພໍ່ໂສດແມ່ໂສດ ເຂົາກໍປຸກໃຫ້ເພິ່ນຕື່ນມາຕຳເຂົ້າ ຕຳເຂົ້າມອງ ແອກກະລຸງດຶກ ແອກກະລຸງດຶກ ຕ້ອງຕື່ນເດິກລຸກເຊົ້າ ຕຳເຂົ້າ ແລ້ວກະໜຶ້ງເຂົ້າ ແລ້ວກໍເອົາຟືນເນາະ ແລ້ວກໍກ່ຽວເຂົ້າໄຮ່ເຂົ້ານາເນາະ ກໍພໍເຮັດເປັນຢູ່ ແຕ່ວ່າບໍ່ເກັ່ງ. ນ້ອງສາວຝາກມາແຕ່ຊະນະຄາມ ເດືອນ 12 ມອດມັນຫຼາຍເດ້ພີ່ນ້ອງເອີຍ ມອດຫຼາຍໆ. ກໍຊິຖິ້ມກໍຊິໄດ້ ຊິບາຍຂີ້ດຽດເນາະ ເຮົາເຮັດບໍ່ເປັນ. ເຂົ້າຕົກນີ້ແມ່ນເຂົ້າມອດກິນເດີ. ເຂົ້າຕົວໃດມອດກິນແລ້ວມັນເບົາ ເບົາແລ້ວກະມັນຈະປິວອອກເນາະພີ່ນ້ອງເນາະ. ກາກ ອັນນີ້ເກັບກາກ. ນົກກໍມາກິນເດ້ພີ່ນ້ອງ ນົກກໍມາກິນ ມານີ້ ມອດບັກຫຼາຍພີ່ນ້ອງ ມອດໄຕ່ເຕັມ ມອດຕົວໃດບັກໃຫຍ່ພີ່ນ້ອງ. ຟັດຕົກນີ້ກໍມອດ ຫຼືວ່ານົກ ນົກກໍບິນມາກິນເຕັມ ເພື່ອນົກໄປເຝົ້າ. ເກັບຖິ້ມໃຫ້ເປັນຂີ້ກາກ ເປັນເຂົ້າກາກ ເຂົ້າກາກກັບຂີ້ເຫຍື້ອ. ມອດແຖວຟັດມັນກໍປິວອອກ ມັນເບົາເດ້. ເຂົ້າແຕ່ເດືອນ 11 12 ແຕ່ບຸນທາດຫຼວງ ນ້ອງສາວມາແຕ່ສາລະຄາມ ເພິ່ນເອົາມາຝາກມາຕ້ອນ ອ້າຍພີ່ເພິ່ນ ລຸງເພິ່ນ ແຕ່ວ່າກິນບໍ່ເບິດ ບໍ່ມີເວລາກິນ ແຕ່ວ່າເພິ່ນກໍບໍ່ໄດ້ເອົາມາໃຫ້ຫຼາຍດອກ ແຕ່ວ່າເຂົ້າເຄິ່ງເປົາ ເຄິ່ງຄອດ ປະມານ 20,000 20,000 ນີ້ແຫຼະ. ເປັດໄກ່ກໍບໍ່ມີເນາະ ຊື້ໄກ່ມາລ້ຽງເຂົາກໍຢືມໄປໝົດ ຊື້ປາມາລ້ຽງເຂົາກໍຢືມໄປໝົດ. ເຂົ້າດີກໍຕົກ ເຂົ້າລີບກໍຕົກ ເຂົ້າເບົາກໍຕົກ ຍັງເຮັດບໍ່ເປັນ ແຕ່ກໍໄຄຢູ່ໜ້ອຍໜຶ່ງເນາະ ໄຄກໍບໍ່ເຮັດ. ບາງຄົນບໍ່ທັນຕື່ນນອນ ຍັງນອນໂພນກອກໆ ຢູ່. ສຳລັບພໍ່ບ້ານລະຕື່ນສວຍບໍ່ເປັນ ມີວຽກບໍ່ມີວຽກກໍຢ່າ ຕື່ນສວຍບໍ່ໄດ້ ບໍ່ເຄີຍຕື່ນສວຍ. ນີ້ລະເຂົາເອີ້ນວ່າຕັກແຕນນຳເຂົ້າ ຕັກແຕນນຳເຂົ້າ ສັງຂະລັນເປັນຂອງ ນຸ່ງເສື້ອເອຢອງສີແດງສີຂຽວ ຕຳແລ້ວເຂົ້າດຽວ ຟັດແກັບຮ້ອນຫຳ ຮ້ອນຫຳຈັ່ງຊີ້ ອັນນີ້ເອີ້ນຮ້ອນຫຳເນາະ ສອງມືເກັບນຳແຮ່ງງາມຂຶ້ນຕື່ມ. ອັນນີ້ຮ້ອນຈັ່ງຊີ້ເນາະ ເອີ້ນຮ້ອນແບບນີ້ນະ ອັນນີ້ເຂົາເອີ້ນວ່າຟັດເນາະ. ຕົວໜຶ່ງຟັດ ຕົວໜຶ່ງຮ້ອນ ເຄິ່ງຕົວນັ້ນ ອັນນີ້ເອີ້ນກະດົງ. ເອົາລະ. ອັນນີ້ເຮົາຈະເອົາຕາກແດດໄວ້ ຕາກແດດໄວ້ໃຫ້ມອດ ມອດບາງໂຕບໍ່ທັນອອກຈັ່ງຊີ້ນະ ເບິ່ງ ເຮົາຊິເອົາໄປໃຫ້ເບິ່ງໝໍ່ໆ ເດີ ກິນກາເຟໄປນຳພໍ່ບ້ານ ແລ້ວກໍເບິ່ງມອດເດີເນາະ. ມອດມັນຈະໄຕ່ອອກເນາະ ບາງໂຕກໍອອກ ບາງໂຕກໍບໍ່ອອກນະພີ່ນ້ອງ ມອດບາງໂຕກໍອອກ ບາງໂຕກໍບໍ່ອອກເນາະ. ຈິບກາເຟໄປພ້ອມ ເຮັດວຽກໄປພ້ອມພີ່ນ້ອງ. ເອົ້າ ບາຍບາຍ ໂຊກດີເດີພີ່ນ້ອງເນາະ ນອນໃຫ້ມີຄວາມສຸກເດີມື້ນີ້ນະ. ໂອເຄ ບາຍບາຍ ຈຸບໆ ທຸກຄົນເດີ. ເອົາມາ ເຂົ້າສານ ເຂົ້າສານເຮົາຟັດໄວ້ເນາະ.